ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ເບິ່ງຊອກໄອ້ນ້ອງເພິ່ນແລ່ນວ່າວພີ່ນ້ອງ ແລ່ນເບິ່ງດູຫາໄດ້ບໍ່ ເດ້ໆ ມັນຊິໄປແຫຼະ ແລ່ນເບິ່ງດູລູກ ມັນຊິຂຶ້ນຢູ່ບໍ່ແຫຼະ ເບິ່ງເຂົາໂຕກະ ຍັງອັນນັ້ນຢູ່ພີ່ນ້ອງເອີຍ ພາກັນກິນຢາກິນຍົມຢູ່ ຍັງບໍ່ທັນໄດ້ເຊົາໄດ້ດີເນາະພີ່ນ້ອງເນາະ ເປັນຫວັດມັນຕ້ອງໄດ້ໃຊ້ເວລາເດ້ພີ່ນ້ອງເອີຍ ບາງຄົນກະເປັນເດືອນສອງເດືອນພີ່ນ້ອງເອີຍ ບາງຄົນກະບໍ່ຮອດເນາະພີ່ນ້ອງເນາະ ທິດສອງທິດກະເຊົາ ອ້າວ ຂຶ້ນແລ້ວ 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 ອ້າວ ເຖົ້າໂຕກະດີໃຈ ມັນແດດ ພານ້ອງເຂົ້າຮົ່ມນະ ຊິໄຂ້ນະລູກ ມາ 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 ນະ ຕົ້ນໄມ້ຊິຟາດໃສ່ຫົວເຈົ້າຂອງນະ ເອົາ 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 ມາ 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 ເຂົ້າຮົ່ມໂຕນັ້ນ ກິນຢາຢູ່ ຕາບອນເຈົ້ານະໄຂ້ຢູ່ເດີ ເດີ ເຂົ້າຮົ່ມກ່ອນລູກ ເຂົ້າຮົ່ມກ່ອນ ເອີ ເຂົ້າຮົ່ມກ່ອນລູກ. ຕໍ່ນີ້ອ້ນກໍເຮັດກັບເຂົ້າເດີພີ່ນ້ອງເດີ ມື້ນີ້ອ້ນຊິເຮັດຕົ້ມຈືດກະດູກໝູສູ່ລູກກິນພີ່ນ້ອງເອີຍ ອ້ນກໍໃສ່ເກືອ ຂະນໍ ຜົງຊູລົດລົງແລ້ວພີ່ນ້ອງ ອ້ນຊິເຮັດແກງຈືດກະດູກໝູໃສ່ຜັກເດີພີ່ນ້ອງເດີ ແລ້ວກໍໃສ່ວຸ້ນເສັ້ນນຳແດ່ເນາະ ແກງຈືດ ໃສ່ຜັກລົງພີ່ນ້ອງ. ຈາກທີ່ອ້ນເອົາຜັກລົງ ແລ້ວອ້ນກໍຊິເອົາເສັ້ນລ່ອນລົງເດີພີ່ນ້ອງເດີ ເສັ້ນລ່ອນລົງ ຜັກລົງ ເຂົ້າລົງພີ່ນ້ອງ. ແກງຈືດເສັ້ນລ່ອນພີ່ນ້ອງ. ແລ້ວຮຽບຮ້ອຍ ອ້ນກໍຊິມາປີ້ງໝູບາດນີ້. ບັນຍາກາດມື້ນີ້ລົມເດີພີ່ນ້ອງເດີ ລົມໜາວມາແລ້ວພີ່ນ້ອງ ລົມໜາວມາແລ້ວ ອ້ນກໍຊັກຜ້າຫົ່ມຊັກໝອນໃຫ້ລູກພີ່ນ້ອງ ໃຫ້ນ້ອງບອນ ນ້ອງບອນກໍບໍ່ໄດ້ໄປໂຮງຮຽນພີ່ນ້ອງເອີຍ ໄຂ້ບໍ່ສະບາຍ. ໂທຫານາຍຄູ ນາຍຄູກໍ ເພິ່ນກໍວ່າຢູ່ ເພິ່ນວ່າເຫັນຂີ້ມູກຍ້ອຍ ເຫັນໜ້າດຳຕາແດງຢູ່ ເພິ່ນວ່າສົງໄສໄຂ້ແລ້ວທ້າວອັນນີ້ວ່າ ໄປໂຮງຮຽນມື້ວານນີ້ ບໍ່ເປັນຫຍັງ ເພິ່ນເວົ້າຫາ ເພາະວ່າຢູ່ໂຮງຮຽນກໍໄຂ້ຫຼາຍຄົນ ຂາດຫຼາຍຄົນຢູ່ ເພິ່ນວ່າບໍ່ເປັນຫຍັງ ເພິ່ນວ່າ. ທຳການປີ້ງໝູເດີພີ່ນ້ອງເດີ ແກງຈືດ ປີ້ງໝູນີ້ແຫຼະ ກິນກັບແກງຈືດນີ້ແຫຼະພີ່ນ້ອງເອີຍ ພາລູກໆກິນເຂົ້າແລ້ວກໍກິນຢາພີ່ນ້ອງເອີຍ. ແລ້ວລະພີ່ນ້ອງ ປີ້ງໝູ ລູກກໍໄຫ້ແງກໆ ແງກໆຢູ່ ກິນນະ ກິນຢູ່ ປີ້ງໝູ ແລ້ວກໍແກງຈືດພີ່ນ້ອງ ແກງຈືດວຸ້ນເສັ້ນ ມີຜັກນຳຫັ້ນແຫຼະພີ່ນ້ອງເນາະ. ມາ ສະບາຍດີປ້າລຸງ ໄດ້ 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 ອັນນີ້ ເອີ ເປັນຫຍັງ ເອົາໃຫ້ລູກ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ມາ ມາ ບໍ່ສະບາຍໝົດເຮືອນພີ່ນ້ອງເອີຍ ໄຂ້ຫວັດ ເປັນຫຍັງອັນນີ້ ກິນລູກ ກິນເຂົ້າ ກິນເຂົ້າແລ້ວກິນຢາ ເອົາໂຕນີ້ໄປ ເອົາ ຢາກກິນຫຼິ້ນຫຼາຍກວ່າ ເອົາມາ ໄປລະ ກິນເຂົ້າບໍ່ລູກ ມາ ກິນເຂົ້າກໍເປັນແບບ ຈະເປັນແນວໃດ ຈະໄປສູ້ໄວ້ຊະລະ ປະຊະລະ. ບໍ່ເຮັດລູກ ບໍ່ເຮັດ. ມາກິນເຂົ້າເດີ ໄປ. ວິນຫົວພີ່ນ້ອງ ອຸ່ນນະ ວິນແລ້ວກໍເມື່ອຍ. ນ້ອງບອນກໍຈົນເຊົາພຸ້ນລະພີ່ນ້ອງ ເຊົາໄຂ້ເຊົາຫຍັງ ກໍຈະໃຫ້ໄປໂຮງຮຽນເດີພີ່ນ້ອງເດີ. ເສື້ອໂຕນີ້ມັນຄັບເດ້ແມ່ເວົ້າ ມັນນ້ອຍ ຫານຸ່ງເສື້ອໂຕໃຫຍ່ ເສື້ອໂຕໃຫຍ່ໆ ເຈົ້າກໍ ຢ່າມາລູກ ເຊີ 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 ຢ່າມາລູກ ມັນກິນເຂົ້າລູກ ເຂົ້າໃນຈານນະ. ຢ່າມັນລູກ ຢ່າມັນ. ເອົາໂສ້ກາງມາ ເອົາໂສ້ກາງບໍ່? ນັ່ງລົງໂຕ ນັ່ງລົງ. ເພິ່ນໃສ່ເຂົ້າລົງເດີ ໃສ່ເຂົ້ານຳນີ້ ເອົາໃສ່ເຂົ້ານຳ. ໃສ່ເຂົ້ານຳ. ໃສ່ເຂົ້ານຳລູກ ເຂົ້ານຳໂຕະ ໃສ່ເຂົ້ານຳລູກ. ກິນໃສ່ເຂົ້າລູກເນາະ ໃສ່ເຂົ້ານີ້ ໃສ່ເຂົ້າ. ໄປກິນນ້ຳ ເອົານ້ຳໃຫ້ນ້ອງແດ່ບອນ. ກິນດີໆລູກ. ນີ້ ກິນແລ້ວກໍຄາຍຖິ້ມ ຄ້າຍໆແບບຫຍ້ຳເອົານ້ຳນົວໝົດແລ້ວກໍຈະຄາຍ ພີ່ນ້ອງເອີຍ. ກິນໃສ່ເຂົ້າລົງມາ ໃສ່ເຂົ້ານຳເດີ ໃສ່ເຂົ້າເດີ ຊາ ຊາ ຊາ. ກິນລູກກິນ. ຕັກກິນແລ້ວ ຫຍັບເຂົ້າມາໃກ້ໆ ຫຍັບເຂົ້າມາໃກ້ໆ ຖ້ວຍ. ກິນແຕ່ເຂົ້າໂຕເອີຍ ລູກເອີຍ ກິນແຕ່ເຂົ້ານີ້ ໃສ່ເຂົ້າລູກໄວ້ນີ້ ໃສ່ເຂົ້ານີ້ ນີ້ ເອີ ໃສ່ເຂົ້າ ໂອ້ ເກັ່ງ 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 ເກັ່ງ. ເອີ ຫຼານກິນເຂົ້າເດີ ລົມເລີຍ ໂອ້ຍ ກໍຊິລົມກ່ອນເດີ ວ່າຕາຊິລົມ ຕາຊິຕົກ. ໂອ້ ເອີ້ນກໍໝູ່ ໝູ່ເພິ່ນມາຫຼິ້ນນຳ ເຂົາເອີ້ນຈອກ ເຂົາເອີ້ນມິ້ນນະ ພີ່ນ້ອງເອີຍ. ແກງໜໍ່ໄມ້ ເຫັນເພິ່ນພາກັນເອົາໜໍ່ໄມ້ມື້ເຊົ້າ. ກິນເຂົ້າເດີ ເອີ ມາພີ້ມານີ້ຊິ ມັນບໍ່ແມ່ນຊະພີ່ນ້ອງ ມັນຄືຄົນເວົ້າຫັ້ນແຫຼະເນາະ ເຮົາມັນບໍ່ສະບາຍ ມັນຄືອັນມັນເມື່ອຍນະ ແລ້ວກໍຕົ້ນກະໂຕນີ້ ຄືມີຄົນຕີນີ້ ມັນປວດ. ມາພີ່ລູກມາໂຕເອີຍນີ້ ເອົາຊີ້ນໃຫ້ພີ່ນ້ອງ ຕົວເປັນນ້ຳມັນ. ອັນນີ້ບໍ່ເຂົ້າລູກ ສອງໂຕນັ້ນແຫຼະ ນ້ອງບໍ່ກິນກັນນາ ກິນໂລດ. ແມ່ນໝົດນີ້ ຮອດບໍ່ໝົດຊ້ຳ ແມ່ກໍຍັງອີ່ມເລີຍ ກິນໝົດ. ກິນແຕ່ເຂົ້າລູກ. ແຕ່ເຂົ້າ. ໃສ່ເຂົ້າບັດນີ້ ໃສ່ເຂົ້າ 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 ບໍ່ກິນເຫຼັ້ນຫາ. ຖາມວ່າໄຂ້ ມັນກໍບໍ່ເຊີງວ່າໄຂ້ພີ່ນ້ອງ ມັນເປັນແບບຄ້າຍໆແບບວ່າອຸ່ນຄີງ ມັນບໍ່ເຊີງວ່າຮ້ອນແຮງ ບໍ່ເຊີງວ່າເຢັນແຮງນະ ມັນພໍປະມານປານກາງແບບຊີ້ນະ. ກິນແລ້ວກໍລ້າງມື ກິນຢາ ພັກຜ່ອນ. ບໍ່ແມ່ນວ່າຊິມາແລ່ນຕາກແດດບໍ່ໄດ້ເດ້ລູກເອີຍ ແລ່ນຕາກແດດບໍ່ໄດ້ເດ້ ມັນກໍບໍ່ດີ ມັນໄຂ້ຂຶ້ນອີກ. ໂທຫານາຍຄູເຈົ້າ ນາຍຄູເຈົ້າກໍມີຫຼາຍຄົນຢູ່ ໄຂ້ຫຼາຍຄົນກໍຂາດ ເພິ່ນວ່າບໍ່ເປັນຫຍັງ. ມາລູກ ມາ ມາ ໂຕ ວ່າຢູ່ວ່າເຮົາບໍ່ ໄຂ້ເຮົາບໍ່ໄດ້ຂຶ້ນ. ຫື? ໄຂ້ ໄຂ້ມັນບໍ່ມີເລີຍມື້ວານກະ ໄຂ້ລູກ ມື້ວານແມ່ເອົາຢາເຈົ້າກິນສອງເມັດບໍ່? ມັນກໍໄປໂຮງຮຽນລະ ໂຮງຮຽນສະບາຍ ບໍ່ໄດ້ໄຂ້ ບໍ່ໄດ້ໄຂ້ກະ ຕອນມັນເລີຍ ເຮົາໄປຢາກວ່າກະເປົາກັບໄຂ້ຂຶ້ນເລີຍ. ອີ່ມແລ້ວແມ່. ໄຂ້ຊຸມື້ນີ້ມັນບໍ່ຄືໄຂ້ແຕ່ກີ້ພີ່ນ້ອງ ຄືໄຂ້ແຕ່ກີ້ຫະ ຄືສົມມຸດວ່າອົ້ນໄຂ້ມື້ນີ້ເນາະ ແມ່ຈັດຢາໃຫ້ກິນ ມື້ອື່ນແລ່ນຫຼິ້ນແລ້ວ ບໍ່ເປັນແລ້ວພີ່ນ້ອງ ເຊົາແລ້ວ. ໄຂ້ຊຸມື້ນີ້ມັນຢາກໄຂ້ແລ້ວມັນຢາກຊຶມ ໄຂ້ຢາກເຫິງ ຢາກນານຫັ້ນນະ. ຄັນຊິດີກໍຕ້ອງໃຊ້ເວລາເຫິງ ບາງຄົນກໍ 2-3 ມື້ 4-5 ມື້ ບາງຄົນກໍເປັນທິດ. ໄຂ້ຊຸມື້ບໍ່ຄືໄຂ້ແຕ່ກີ້ ໄຂ້ແຕ່ກີ້ນີ້ ແມ່ຈັດຢາໃຫ້ກິນ ມື້ອື່ນແລ່ນຫຼິ້ນແລ້ວພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກໍລາໄປກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງ.